ດີແມ່ ເດີແມ່. ເອີ ດຽວມື້ອື່ນແມ່ຊິຊື້ໃຫ້. ເຢ້ ຊິໄດ້ເຄື່ອງໃໝ່ແລ້ວ ແມ່ຕ້ອງມີຫຍັງໃຫ້ອີ່ແມ່ເບິ່ງນຳ. ແມ່ເບິ່ງຄະແນນລູກແມ່ບັກງາມໆ ໂອ້ ລູກໄດ້ມາ 10 ເກືອບໝົດທຸກໂຕເລີຍ. ລູກເກັ່ງບໍ່? ແມ່ເບິ່ງກ່ອນ. ປ້າ ລູກແມ່ຄືເກັ່ງແທ້. ໃຫ້ລູກໄດ້ມາ 10 ແບບນີ້ຕະຫຼອດໄປເດີລູກເດີ. ໂດຍ. ເບິ່ງແມ່ ໂຕປຸ້ນເປື້ອນນະ. ໄປ ໄປ ໄປອາບນ້ຳອາບທ່າໄປລູກໄປ. ຍັງເທື່ອອີ່ແມ່ ລູກວ່າລູກຊິໄປມັດຜັກເອົາໄວ້ຂາຍມື້ອື່ນກ່ອນ ແລ້ວລູກຈຶ່ງໄປອາບເດີ. ອ້າຍນີ້ປຽບເໝືອນຈູຈີຂີ່ ນ້ອງນີ້ປຽບເໝືອນກອງຂີ້ຄວາຍ. ຈູຈີຂີ່ບໍ່ມີຄວາມໝາຍ ເປັນກອງຂີ້ຄວາຍໂສກເສົ້າເສຍໃຈ. ວ່າເປັນຈັ່ງໃດ ມ່ວນຢູ່ຫວາ? ມ່ວນ. ຮະ? ມ່ວນ. ໂອ້ຍ ເຫຼົ້າເບິດ. ອີນາງ ເຫັນເຫຼົ້າພໍ່ບໍ່? ບໍ່ ບໍ່ເຫັນ ບໍ່ມີພໍ່. ຢູ່ໃສ? ບໍ່ມີ. ແມ່ອີນາງເອີຍ ເຫຼົ້າຂ້ອຍຢູ່ໃສ? ກິນເຫຼົ້າມາອີກແລ້ວ. ຂ້ອຍລະເມື່ອຍໃຈເດ້ ເກີດເປັນມື້ເປັນວັນກິນຕາຍແຕ່ເຫຼົ້າ ບໍ່ເຮັດບໍ່ສ້າງອີ່ຫຍັງ. ເຫຼົ້າຂ້ອຍຢູ່ໃສ? ໄປເອົາມາໃຫ້ຂ້ອຍ. ໂອ້ໂຫ ບໍ່ເຫັນ. ຄັນບໍ່ເຫັນແລ້ວເອົາເງິນມາ ຂ້ອຍຊິໄປຊື້ເຫຼົ້າ. ຂ້ອຍບໍ່ມີເງິນຈັກກີບນີ້ນະ. ອ້າວ ຊິບໍ່ມີໄດ້ຈັ່ງໃດ? ມື້ວານນີ້ຂ້ອຍຂາຍ ເຫັນເຈົ້າຂາຍຜັກໄດ້ເງິນຕັ້ງບັກຫຼາຍ ເອົາໄປໃສເບິດ? ກໍຂ້ອຍເອົາໄປຊື້ຖົງຊື້ປຶ້ມໃຫ້ອີນາງມັນໝົດແລ້ວເດ້. ອັນນີ້ນີ້ຫວາ? ຊື້ມາອີ່ຫຍັງ? ມັນກິນໄດ້ຊັ້ນບໍ? ໂອ້ ຈະໂງ່ຈະຈ້າເລີຍແມ່. ເອົາເງິນມາ ຂ້ອຍຊິຊື້ເຫຼົ້າ. ກໍຍັງບໍ່ມີ ບໍ່ມີ ບໍ່ຮູ້ເລື່ອງນະ. ບັດເງິນຊື້ປຶ້ມຊື້ສໍໃຫ້ລູກມັນມີເນາະ ບໍ່ຄ່ອຍຂໍນັບຫ້ານັບສິບ ຊື້ເຫຼົ້າສ່ຳນີ້ກໍບໍ່ພໍ. ເອີ ຄັນເປັນແບບນີ້ອີນາງບໍ່ຕ້ອງຮຽນ. ຮຽນ ເປັນໃດເຂົາກໍຊິໃຫ້ມັນຮຽນ. ຊິຮຽນໄປຫຍັງ? ເຈົ້າເມືອງເຈົ້າແຂວງເພິ່ນກໍເປັນມາໝົດລະ. ຂ້ອຍບໍ່ໃຫ້ມຶງຮຽນ. ຮຽນ ມຶງອອກຮຽນມື້ນັ້ນ ບໍ່ໃຫ້ໄປ. ອອກ. ບໍ່ອອກ. ເປັນໃດເຂົາກໍໃຫ້ມັນອອກ. ອັນນີ້ດີຫວາ ຊື້ມາໃໝ່ ອັນນີ້ດີຫວາ. ຊິພຸ້ນຫຍັງ? ນີ້ ເອົາມາ ເອົາມາດຽວນີ້ ເຊື່ອມາເອົາ. ໂອ້ຍ ເບື່ອຄອບຄົວເຮືອນຊານນີ້ ໜີໄປກິນເຫຼົ້າທາງອື່ນເອົາ. ແມ່ ອີ່ພໍ່ຄືເຮັດກັບເຮົາແບບນີ້? ຖ້າເຮົາເປັນແບບນີ້ ເຂົາເຈົ້າຍັງຊິເຊື່ອຢູ່ບໍ່? ເປັນຫຍັງ ແມ່ ແມ່ມືເນາະ. ເບົາບັກໄຫ້. ແມ່ອີນາງ ແມ່ອີນາງ ຢູ່ເຮືອນຢູ່ບໍ່? ມາງຽບແທ້ເນາະ. ແມ່ ແມ່ ລຸງກັບນ້າບ່າວມາແມ່. ອ້າວ ລຸງ ນ້າບ່າວ ເຂົ້າມາເຮືອນກັນໄວ້ ເຂົ້າມານັ່ງກ່ອນ ນັ່ງກ່ອນ ກິນນ້ຳກິນທ່າກ່ອນເນາະ. ໄອ້ເຂີຍໄປໃສເອື້ອຍ? ເດ້ ຍ່າງມາຫັ້ນແລ້ວເດ້. ໃສໆ ພໍ່ອີນາງນີ້? ອ້າວ ພາກັນຍ່າງມາຫຍັງເຕັມເຮືອນເຕັມຊານນີ້? ຍາມຫັ້ນແຫຼະພໍ່ອີນາງເອີຍ ມາໆ ນັ່ງລົງກ່ອນ ລຸງໃຫຍ່ຊິມີແນວເວົ້າລົມນຳນີ້ນະ. ຈັ່ງຊີ້ນະ ມື້ວານນີ້ເປັນຈັ່ງໃດ? ລູກເມຍເຈົ້າໄປຫາຂ້ອຍ ໄປປຶກສາຫາລືເລື່ອງກັບເຈົ້ານີ້ແຫຼະ. ເຂົາເຈົ້າເລົ່າສູ່ຂ້ອຍຟັງວ່າເຈົ້ານີ້ກິນແຕ່ເຫຼົ້າ ເມົາແຕ່ຢາ ເມົາມາເທື່ອໃດຕີແຕ່ລູກແຕ່ເມຍ ທຳຮ້າຍຈິດໃຈເຂົາ ຊ້ຳບໍ່ໜຳຍັງເຈັບເປັນເລື້ອຍໆ ເຈົ້ານີ້ນະ. ເຈົ້າເຮັດຈັ່ງຊີ້ເປັນແທ້ບໍ່ນີ້ນະ? ເລື່ອງເຮືອນໂຕເອງກໍໄປເວົ້າສູ່ຜູ້ອື່ນຟັງ. ໂອ້ ປາກເຈົ້າຫັ້ນນະ ຢູ່ດີບໍ່ເປັນຫວາ. ໂອ້ ໄອ້ເຂີຍ ຢ່າໃຫ້ຂ້ອຍໄດ້ຍິນອອກຈາກປາກເຈົ້າອີກເປັນເທື່ອທີສອງເດັດຂາດ. ອັນນີ້ມັນຄອບຄົວເຮືອນຊານພວກຂ້ອຍ. ພວກເຈົ້າຄົນອື່ນແທ້ໆ ມີສິດຫຍັງມາຫຍຸ້ງ? ບາ ນີ້ມັນເອື້ອຍຂ້ອຍ ຫຼານຂ້ອຍ ບໍ່ແມ່ນຊິຕີເຂົາໄດ້ຕິ? ເຈົ້າອາຍບ້ານອາຍເມືອງເຂົາແດ່ ເຮັດຫຍັງຫັ້ນນະ? ເຮີ້ຍ ເຊົາໆໆ ຢ່າຖຽງກັນ ບາດເດັກນ້ອຍ ນັ່ງລົງ ນັ່ງລົງ ໄປນັ່ງເອີຍ ມາ ນັ່ງລົງກ່ອນ. ຈັ່ງຊີ້ ລຸງຊິເວົ້າຈັ່ງຊີ້ ພໍ່ອີນາງເອີຍ ເຈົ້າເຮັດຈັ່ງຊີ້ມັນກໍບໍ່ຖືກ. ແຕ່ລະມື້ກິນແຕ່ເຫຼົ້າເມົາແຕ່ຢາຫັ້ນນະ ມາທຳລາຍຈິດໃຈເຂົາ ເຮັດໃຫ້ເຂົາເສຍຄວາມຮູ້ສຶກ. ຊ້ຳບໍ່ໜຳເຈົ້ານີ້ຍັງເຈັບຍັງເປັນເລື້ອຍໆນີ້ນະ. ເຈັບມາເທື່ອໃດແມ່ນແຕ່ລູກເຈົ້າເມຍເຈົ້າຫາເງິນມາປິ່ນມາປົວ. ເຮັດຈັ່ງໃດ ເຈົ້າບໍ່ເບິ່ງບ້ານເບິ່ງເມືອງເຂົາໄດ້ບໍ່? ເຂົາສ້າງເຂົາສາກັນຈັ່ງໃດ? ໃຫ້ເຈົ້າປ່ຽນເຈົ້າແປງແຕ່ບໍ່ເປັນເດີ ພໍ່ອີນາງເດີ. ຄັກບໍ່? ຊ້ຳບໍ່ໜຳຍັງໃຫ້ອີນາງອອກໂຮງຮຽນ ໄລ່ມັນບໍ່ໃຫ້ໄປໂຮງຮ່ຳໂຮງຮຽນ ຕັດອະນາຄົດເຂົາ. ຄິດເບິ່ງເຮັດທຸກມື້ນີ້ມັນຖືກແລ້ວບໍ່? ວຽກເຮືອນການສ້າງບໍ່ສ້າງບໍ່ສາ ກິນຕາຍແຕ່ເຫຼົ້າ. ເຊົາໆ ຢ່າເວົ້າຫຼາຍ ເຈົ້າກໍໄດ້ນະ ໃຫຍ່ແລ້ວເຮົາກໍເວົ້າກັນນ້ອຍໆເອົາ. ຈັ່ງຊີ້ພໍ່ອີນາງເອີຍ ໃຫ້ເຈົ້າປ່ຽນແປງ ຕັ້ງໃຈປ່ຽນແປງ. ພວກເຮົາສອງຄົນຊິກັບກ່ອນເດີແມ່ອີນາງເດີ. ມີຫຍັງໂອ້ລົມກັນຄອບຄົວເດີ. ເອົາ ບັດນີ້ເຮົາຊິໄດ້ກັບເດີສອງຄົນເນາະ. ຂອບໃຈລຸງກັບນ້າບ່າວເດີ ທີ່ຊ່ວຍເວົ້ານຳພໍ່ອີນາງມັນ. ເຈົ້າ ເຈົ້າ ກັບບັດນີ້. ອັນເປັນຈັ່ງໃດກໍໃຫ້ອີນາງໄປນຳເດີ. ຄັກແລ້ວບໍ່? ສົມໃຈເຈົ້າແລ້ວບໍ່? ເອົາພີ່ເອົານ້ອງມາດ່າຂ້ອຍຮອດເຮືອນຮອດຊານ. ອັນເລື່ອງສ່ຳນີ້ນະ ຂ້ອຍຫົວໜ້າຄອບຄົວ ຂ້ອຍຄິດເອງກໍເປັນ. ບໍ່ຖ້າໃຫ້ຜູ້ອື່ນມາບອກຂ້ອຍດອກ. ຄັນເຈົ້າຄິດເອງເປັນ ມັນກໍຄືຊິບໍ່ເປັນແບບນີ້ດອກ. ທຸກມື້ນີ້ຂ້ອຍເລືອກເອົາເລືອກທົນເອົາໄດ໋. ແຕ່ລະມື້ເຈົ້າກິນຕາຍແຕ່ເຫຼົ້າ ເມົາໄປແລ້ວເຈົ້າລະບັງຄັບຂົ່ມເຫງຂ້ອຍ. ແມ້ແຕ່ຍາມຫຼັບຍາມນອນ ເຈົ້າກໍຍັງຂົ່ມຂືນຂ້ອຍ. ເປັນຈັ່ງໃດໃຜເຈົ້າຊິທົນໄດ້? ຫຍັງ? ມຶງໃສ່ອັນກູບໍ່ນະ? ມຶງເປັນເມຍໃດ໋. ໂອ້ ນີ້ປາຫົວມຶງນະ ບໍ່ຢູ່ແລ້ວເຮືອນຫຼັງນີ້ນະ. ຢູ່ໄປກໍທຸກຍາກ. ຈະສະແຕັກໃນບ້ານໃນເມືອງກໍບໍ່ໄດ້ສະແຕັກ. ຈະດົງໃນບ້ານໃນເມືອງກໍບໍ່ໄດ້ດົງ. ຄັນຮູ້ວ່າມຶງຊິເປັນແບບນີ້ ຈາຫົວແຕກກູບໍ່ເອົາດອກ. ໄປນຳເດ້. ມຶງຊິໜີຈາກຜົວ? ຮະ? ມຶງຊິໜີໄປໃສ? ຮະ? ຮະ? ຄັນສູບໍ່ຢູ່ ກໍບໍ່ຕ້ອງຢູ່. ຊິໜີກໍໜີ. ກູຊິໂຈະຖິ້ມເຮືອນຊານຫຼັງນີ້ນະ. ບໍ່ຢູ່ກໍບໍ່ຕ້ອງມີໃຜຢູ່. ກູ ບໍ່ເບິ່ງບ້ານເບິ່ງເມືອງເຂົາ ເມົາມາຈູດເຮືອນຈູດຊານ ເບິ່ງດູ ໄຟໄໝ້ໝົດອັນນີ້ນະ ແລ້ວພວກເຮົາຊິໄປຢູ່ໃສ? ໂອ້ຍ ເມົາມາຈະບໍ່ເຫຼືອຫຍັງເດ້ ໂອ້ຍ. ເຊົາ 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 ເວົ້າໄປກໍບໍ່ມີປະໂຫຍດ ປ່ອຍໃຫ້ທາງເຈົ້າໜ້າທີ່ຕຳຫຼວດເປັນຜູ້ດຳເນີນຄະດີຕໍ່ໄປ. ພວກເຮົາໄປເຕົ້າໂຮມຫຍ້ອງກັນບ້ານ ໄປເດີທຸກຄົນ. ເປັນຈັ່ງໃດ ຈັບພໍ່ອີນາງນ້ອຍໄດ້ແລ້ວລະບໍ່? ຈັບລາວໄດ້ແລ້ວ ນຳຕົວລາວມານີ້. ປ່ອຍຂ້ອຍ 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 ປ່ອຍຂ້ອຍ. ນາຍບ້ານ ນາຍບ້ານເອີຍ ຊ່ອຍຂ້ອຍແດ່ ຂ້ອຍບໍ່ໄດ້ເຮັດຜິດ ຊ່ອຍຂ້ອຍແດ່ ຂ້ອຍບໍ່ຢາກຕິດຄຸກ ຊ່ອຍຂ້ອຍແດ່. ຂ້ອຍຊິຊ່ອຍເຈົ້າໄດ້ຈັ່ງໃດ? ເຈົ້າເຜົາເຮືອນເຜົາຊານເບິດຄຳບັກຫຼາຍໆລ້ານ ເຮັດໃຫ້ຄົນອື່ນເດືອດຮ້ອນ ທຸກທໍລະມານ ຈົນບໍ່ມີເງິນຊິຢູ່ແລ້ວ ຍ້ອນເຈົ້າຄົນດຽວ. ຂ້ອຍຊິຊ່ອຍຫຍັງເຈົ້າບໍ່ໄດ້ດອກ ພໍ່ອີນາງນ້ອຍເອີຍ. ຊ່ອຍຂ້ອຍແດ່ ແມ່ອີນາງ ແມ່ອີນາງ ຊ່ອຍຂ້ອຍແດ່ ຂ້ອຍບໍ່ຢາກຕິດຄຸກ ຂ້ອຍຜິດໄປແລ້ວ ຂ້ອຍຜິດໄປແລ້ວ ແມ່ອີນາງ ຊ່ອຍຂ້ອຍແດ່. ພໍ່ມັນເອີຍ ຄັນເຈົ້າເຮັດຜິດ ເຈົ້າກໍຕ້ອງຍອມຮັບຜິດ. ຂ້ອຍກັບນ້ອງບໍ່ໄດ້ຈະໄປໃສດອກ. ຂ້ອຍສຳນຶກຜິດແລ້ວ. ຖ້າຂ້ອຍບໍ່ມົວກິນແຕ່ເຫຼົ້າເມົາສຸລາ ເລື່ອງກໍບໍ່ເປັນແບບນີ້. ທຸກຄົນກໍບໍ່ຕ້ອງເດືອດຮ້ອນນຳຂ້ອຍແບບນີ້. ອີນາງ ຕອນນີ້ພໍ່ຊິບໍ່ໄດ້ຢູ່ນຳລູກແລ້ວ. ເບິ່ງແຍງແມ່ ໄປ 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 ໄປ. ຊ່ອຍພໍ່ອີນາງແດ່ ຊ່ອຍພໍ່ອີນາງແດ່. ແມ່ອີນາງນ້ອຍເອີຍ ເຈົ້າຍັງບໍ່ຮູ້ ພວກເຈົ້າເຮັດຜິດຄັ້ງນີ້ນີ້ມັນຮ້າຍແຮງຫຼາຍ. ທັງທຳຮ້າຍຮ່າງກາຍ ທຳຮ້າຍເປັນຜູ້ອື່ນອີກນີ້ນະ. ດີແລ້ວ ໄຟໄໝ້ໃນຄັ້ງນີ້ບໍ່ມີຄົນເຈັບ ບໍ່ມີຄົນຕາຍ. ໄປ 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 ໄປ.